ໂດຍປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ, ມະຕິຄັ້ງທີ 11 ຂອງອົງຄະນະພັກແຂວງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ທີ່ໄດ້ວາງອອກ ແລະ ການປະຕິບັດວຽກງານສາມສ້າງໃຫ້ເປັນຮູບປະທຳນັ້ນ, ແຂວງຜົ້ງສາລີໄດ້ຖືເອົາການພັດທະນາວຽກງານຂະແໜງໂຍທາທິການ ແລະ ຂົນສົ່ງເປັນຂະແໜງການປາຍແຫຼມ ເພື່ອພັດທະນາລະບົບພື້ນຖານໂຄງລ່າງ. ທ່ານ ບຸນພານິດ ແກ້ວຮຸ່ງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ໃຫ້ສຳພາດໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ວ່າ ການພັດທະນາວຽກງານໂຍທາທິການ ແລະ ຂົນສົ່ງແຂວງ ໄດ້ສ້າງບາດກ້າວບຸທະລຸຢ່າງແຂງແຮງ ໃນການພັດທະນາຕາໜ່າງເສັ້ນທາງຄົມມະນາຄົມຂົນສົ່ງ ຕາມສາຍຕັ້ງ ແລະ ສາຍຂວາງຕາມແລວ 11, ສີ່ທາງອອກສູ່ຕະຫຼາດພາຍນອກ, ແລວ 22 ມີຄວາມສະດວກ, ປອດໄພ, ຄຸ້ມຄອງ ແລະ ຈັດສັນຜັງເມືອງໃຫ້ເປັນລະບົບຈົບງາມ, ຕິດພັນກັບວັດທະນະທຳບັນດາເຜົ່າ, ສ້າງລະບົບການຂົນສົ່ງໃຫ້ທັນສະໄໝເທື່ອລະກ້າວ ເພື່ອບໍລິການສັງຄົມໃຫ້ທົ່ວເຖິງ ແລະ ເຊື່ອມໂຍງກັບພາກພື້ນ, ສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງປະຊາຊົນບັນດາເຜົ່ານັບມື້ໃຫ້ໄດ້ຮັບການພັດທະນາ. ເຊິ່ງມາຮອດປັດຈຸບັນນີ້ ທົ່ວແຂວງຜົ້ງສາລີມີເສັ້ນທາງທັງໝົດ 601 ເສັ້ນ, ລວງຍາວ 5,230 ກວ່າກິໂລ. ໃນນີ້ທາງຫຼວງແຫ່ງຊາດມີຢູ່ສີ່ເສັ້ນ, ໄລຍະທາງທັງໝົດມາ 469 ກິໂລ ແລະ ຜ່ານການຈັດຕັ້ງປະຕິບັດຕະຫຼອດໄລຍະ 5 ປີ ໜຶ່ງສະໄໝຜ່ານມານີ້ ກໍເຫັນວ່າເສັ້ນທາງຫຼາຍເສັ້ນກໍໄດ້ຮັບການຍົກລະດັບ ແລະ ກໍໄດ້ຮັບການປັບປຸງກໍ່ສ້າງ ເຮັດໃຫ້ການໄປມາຫາສູ່ຂອງພໍ່ແມ່ປະຊາຊົນເຂົ້າຫາເຂດຫ່າງໄກສອກຫຼີກ ກໍສາມາດໄປມາໄດ້ສະດວກດີຂຶ້ນ. ຕິດພັນກັບວຽກງານແກ້ໄຂວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍມີຄວາມສະດວກຍິ່ງຂຶ້ນມາ. ແຕ່ໃນນີ້ກໍມີຂໍ້ຫຍຸ້ງຍາກ ແລະ ຂໍ້ສະດວກຫຼາຍດ້ານ, ໂດຍສະເພາະ ແລະ ຂໍ້ຫຍຸ້ງຍາກລະແມ່ນ ອັນໜຶ່ງລະແມ່ນພູມສັນຖານຂອງແຂວງຜົ້ງສາລີ ເຊິ່ງເປັນແຂວງທີ່ຕັ້ງຢູ່ໃນເຂດພູດອຍ, ກວມເອົາ 99% ເປັນເຂດພູດອຍ. ສອງມາລະແມ່ນການລົງທຶນຂອງລັດມີງົບປະມານຈຳກັດ, ຊຶ່ງບໍ່ສາມາດຕອບສະໜອງໄດ້, ໂດຍສະເພາະທາງຫຼວງທ້ອງຖິ່ນຢູ່ໃນ 4,000 ກວ່າກິໂລຂອງພວກເຮົາ ແມ່ນບໍ່ທັນໄດ້ເປັນທາງປູຢາງ, ລ້ວນແລ້ວແມ່ນທາງປູແຮ່. ກະຊັ້ນມັນກໍບໍ່ສາມາດປັບປຸງໃຫ້ມັນຍົກລະດັບໃຫ້ມັນໄປທາງໄດ້ຕະຫຼອດປີໄດ້. ໂດຍອີງໃສ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແຕ່ 2025 ຫາ 2030 ນີ້, ສະເພາະພາຍຫຼັງທີ່ພວກເຮົາໄດ້ຍ້າຍສຳນັກງານຈາກເມືອງຜົ້ງສາລີມາຢູ່ເມືອງບຸນເໜືອແລ້ວ, ລະແມ່ນຈະໄດ້ສຸມໃສ່ພັດທະນາເມືອງຜົ້ງສາລີຫັ້ນເປັນເມືອງທ່ອງທ່ຽວທາງດ້ານປະຫວັດສາດ, ທາງດ້ານວັດທະນະທຳ ແລະ ທຳມະຊາດ. ອັນນີ້ເສັ້ນທາງເຊື່ອມຕໍ່ຈາກເມືອງຜົ້ງສາລີມາຫາເມືອງບຸນເໜືອນີ້ ໄລຍະທາງ 40 ກິໂລ. ພວກເຮົາໄດ້ຈະສຸມໃສ່ພັດທະນາໃຫ້ໄດ້ຍົກລະດັບເປັນທາງປູຢາງ ໃຫ້ມັນສຳເລັດຢູ່ໃນອີກ 5 ປີຂ້າງໜ້າ ຕາມແຜນທີ່ໄດ້ວາງໄວ້ຢູ່ໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງອົງຄະນະພັກແຂວງ. ສ່ວນທິດທາງໃນ 5 ປີຕໍ່ໜ້ານີ້ ແມ່ນຈະໄດ້ສຸມໃສ່ກໍ່ສ້າງປັບປຸງໂຄງລ່າງຄົມມະນາຄົມໃຫ້ເຂົ້າເຖິງແຕ່ລະບ້ານໃຫ້ໄດ້ 100%. ການຄົມມະນາຄົມແມ່ນພັດທະນາຕາມແລວທາງອອກສູ່ຕະຫຼາດພາຍນອກ, ແນໃສ່ເພື່ອຍົກລະດັບ ແລະ ຂະຫຍາຍຕາໜ່າງເສັ້ນທາງເສດຖະກິດສາຍໃຕ້ ແລະ ສາຍຂວາງ, ຄຸ້ມຄອງຕົວເມືອງໃຫ້ໄປຕາມແຜນຜັງຊີ້ນຳລວມ, ຕັດຜັງບ້ານ, ກໍ່ສ້າງທາງຊອຍ, ສ້າງບ້ານໃຫຍ່ກາຍເປັນຕົວເມືອງຊົນນະບົດ, ພັດທະນາວຽກງານບໍລິການ ແລະ ຂະຫຍາຍລະບົບນ້ຳປະປາໃຫ້ທົ່ວເຖິງ, ພັດທະນາວຽກງານຂົນສົ່ງທັງພາຍໃນ ແລະ ຕ່າງປະເທດໃຫ້ນັບມື້ນັບດີຂຶ້ນ, ຫັນເປັນທັນສະໄໝໂລຈິສຕິກ.